ຜູ້ໃດຜິດໃດ ຖ້າໃດໄດ້ຕິຕຽນ ຫຼື ຂັດຂວາງ ແມ່ນລະວະ ບໍ່ປາກເນາະ ບໍ່ຍອມບອກເນາະ. ໂອ້ ແຮງ ແຮງແລ້ວ ແຮງແລ້ວ ບໍ່ແຮງດອກ. ຕັ້ງໃຈ ແມ່ນ ມື່ນນະ ມື່ນຕາພຸ້ນລະ ໂອ້ຍ ມື່ນກ່ອນ ຕ້ອງໄດ້ກິນກ່ອນ ກິນແລ້ວກ່ອນ ຈັກບໍ່ ອັນນັ້ນ ຮູ້ແລ້ວ ຮູ້ສະຕິແລ້ວ ຮູ້ແລ້ວ ຮູ້ແລ້ວ ຄັນບໍ່ຮູ້ຫຼັບຕາ ຮູ້ແລ້ວຊິຈັກແມ່ນບໍ່ເນາະ. ເຈົ້າເປົ່າເລີຍ ນ້ຳ ຄ່ອຍກິນເດີ ຄ່ອຍກິນ ແຈ້ງແມ່ພໍ່ ເອົານ້ຳ ເອົານ້ຳຊື້ມາໃຫ້ກິນເດ້ ນ້ຳເປົ່າ ວັດໄປເດ້ ນ້ຳຊື້ມາ ນ້ຳ ແມ່ນກັນທີ່ແມ່ນ ໄຄແນ່ກັນບໍ່? ເມື່ອຍໄຄແນ່ບໍ່? ກິນໄດ້ບໍ່ນ້ຳ? ເອົາກິນນ້ຳ ກິນໂລດ ກິນໂລດ. ນີ້ນ້ຳອຸ່ນ ເອົາມາຢູ່ບໍ່ຢາ ໃສ່ວະ ປົກກະຕິບໍ່ໄດ້ໃສ່ຖົງມື້ນີ້. ນ້ຳໜາວບໍ່? ບໍ່ກິນດອກນ້ຳ ນ້ຳ. ຢ້ານເພິ່ນເຮັດໃຫ້ ອອກແລ້ວ ເອົາປາກອອກແລ້ວ. ຄ່ອຍເບົາ ມັນກໍບໍ່ໜັກເລີຍ ເຮົາກໍຄ່ອຍໄປແລ້ວ ມັນບໍ່ແມ່ນແນວມັນ. ເອົາບໍ່ເຖົ້າ ເອົາບໍ່ເຖົ້າແລ້ວນະ ບໍ່ເຖົ້າກໍບໍ່ເຄີຍນີ້ນະ ຕາຍງ່າຍ ກວ່າເຮົາອີກ ນັ້ນດອກ ບໍ່ເຄີຍເປັນດອກ ໃຫ້ຕາຍງ່າຍ ເຮົາກໍຍອມແລ້ວກໍໄດ້ ໄດ້ອ່ອນນ້ອມໄດ້ໄປ ອັນນີ້ອີສັງ ເຫັນນັ້ນຂຽນນັ້ນຈະເວົ້າໂລດ ເລື່ອງກັດແຂ້ວກັດ ຂ້າວ ມາຢາກກິນນ້ຳ ເອົາເປົ່າ ອອກແລ້ວ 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 ເປົ່າໂລດ ລຸກ ອອກແລ້ວ ອອກແລ້ວ. ເຖິງປານໃດແລ້ວນີ້? ເຖິງປານໃດນີ້? ໂອ້ຍ ໄດ້ແລ້ວ ຈັກໂມງອະ? ແຕ່ວ່າຈັກມື້ແລ້ວ ນ້ຳນີ້ ມື້ໃດມານ້ຳນີ້ ບໍ່ມາໄດ້ທຳມະດາ ສາມມື້ມື້ນີ້ແລ້ວ ນັບຢູ່ດອກ ແຕ່ວ່າເພງຄູ່ກັບບາງສ່ວນມາກເຂົາບໍ່ໄດ້ຟັງ ໜ້າຈະຟັງຢູ່ ມັນກໍວ່າວ່າເນາະ ບາດລາວວ່າມັນໃສ່ລະພັນບາດ ຂອງ ແຕ່ວ່າ ແຕ່ວ່າເວົ້າແລ້ວ ແຕ່ວ່າແມ່ນ ມັນບາດເຈົ້າ ມັນຊ້ຳບາດເຈົ້າຢູ່ຫາເຮັດ ແຕ່ວ່າແມ່ນຢູ່ ທັງແມ່ນມັນກໍວ່າໄປ ມັນເປັນເລື່ອງຈິງ. ເປີດໄຟແດ່ ເຂົາມອດໄຟກໍຢາກນອນຕິບັດນີ້ ໄດ້ມອດໄຟເນາະ ກໍຢາກນອນຕິ. ຢາກບໍ່? ຢາກກິນເຂົ້າຢູ່ບໍ່? ເອົານົມໄວຕາມິວໃຫ້ແດ່ເຮີ້ຍ. ປັນຈະພັນຕາເວ ກິນບໍ່? ເກສາໂລມາ ກາຕາຕາຕະໂຈ ມັງສັງນາຫາ ໂລມາຕິອະທິມິສັງ ວັກກະຕະລິຍານັງ ໂລມປີກັງ ໂພລະນັນຕະອັນຕະ ມີບໍ່? ມີບໍ່ຈານ? ໄປເຮັດຢາຊື້ກໍໄດ້ ກໍເອົາມາກິນ. ນີ້ ສີນີ້ນີ້ ອາກິວຍ່າງມາ ມາຖາມວ່າໜາກັນຄອແຮງ ເຂົາກໍນ້ອຍກໍຄືກັນ ແລ້ວກໍຂໍ້ທາງຫຼັງ ບໍ່ເຄີຍຟັງຢູ່ທາງຫຼັງ ແຕ່ວ່ານີ້ທາງຫຼັງຫຼາຍມື້ແລ້ວ ຢູ່ທາງຫຼັງກໍຂໍ້ເລີຍ. ຕອນແຮກ ນີ້ໂທຫາຂ້ອຍຫັ້ນ ຫັ້ນແຫຼະ ແລ້ວກໍມາບອກ ໂທຫາຂ້ອຍໄດ້ເມືອເນາະ ຖ້າໝໍນີ້ມາແຕ່ຫາງໂລງ. ຊິເວົ້າມາ ຊິເວົ້າວ່າ ປານນີ້ນັ່ງເວົ້າຢູ່ ກ່ຽວກັນມາຢູ່. ເປັນ ນີ້ແຫຼະ ໂອ້ ຊະນະຈຳເຮົາ ເຮົາກໍໄດ້ພັກຜ່ອນບໍ່ ນັ່ງພັກຜ່ອນເຮົາ. ສອງຄົນ ຂໍໜີຫັ້ນເດ ຂໍໄປບໍ່ລົງ. ເປັນທຳ ຝາກຄູບາອາຈານ ຢູ່ສອງຄົນເປັນເລື່ອງໃໝ່. ຂ້ອຍກໍບໍ່ໄດ້ປາໃດມື້ນີ້ ຄູ່ມື້ຫັ້ນຂ້ອຍກໍປາແຫຼະ ຂ້ອຍໄປເຮັດວຽກມື້ນີ້ນະ ມື້ນີ້ຫັ້ນນະ. ໂອ້ຍເນາະ ບໍ່ຢາກຕີຢາກຂ້າກໍເລີຍຕີມື້ນີ້ມາ. ຮະ ຈອດຕິ. ນ້ຳມັນງາ ມີ ໂອ້ ບໍ່ໄດ້ເອົາມາ ນັ່ງຢູ່ເຮືອນ ບໍ່ໄປດອກ ວັນຈັນກໍໄດ້ ວັນຈັນເນາະ. ຊິເຮັດກັນໄວ້ຈັກເດັກຈັກໜ້ອຍນີ້. ມື້ນີ້ມັນໃສ່ນ້ຳຫອມບໍ່ຄັກນະມື້ນີ້. ມັນເຂົ້າກວນແມ່ນອັນນີ້. ໂອ້ ອອກບໍ່ໄດ້ ດຶງຝ້າຍຄັກໂລດ ດຶງຝ້າຍຈັ່ງອອກໜຶ່ງ. ຈັ່ງນີ້ແຫຼະ ຢູ່ໃຕ້ໜ້າຈະຖາມ ແລ້ວກໍບອກດອກ ເປັນຮ້ອງໄຫ້ໂກ້ໆຢູ່ດອກ ຮ້ອງໄຫ້ ຄາວດຽວ ຄາວດຽວແລ້ວກໍບອກ ຈະໄປບໍ່ ຍັງຮ້ອງໄຫ້ໂກ້ໆ ບໍ່ໄປ. ທ່ານແມ່ເຖົ້າແລ້ວ ໂອ້ ບໍ່ຊິດອກ ນີ້ກັບແຖວຊິເຕີ ອາການມັນຢາກ ຄັນໆ ກໍແມ່ນແນວມັນແຫຼະ. ໄຂ້ແນວ ແນວ ວັນຈັນ. ຫຼອດດຽວນີ້ ໂອ້ຍເນາະ ແຕ່ວ່ານ້ຳມັນຈັນກັບນ້ຳມັນຈັນແທ້ໆເດ້ນີ້ ໂອ້ຍເນາະ. ຫຼອດດຽວ ຫຼອດດຽວໂພດດອກ. ໄລ່ຊິເຂົາຂາຍເນາະ ເຫັນເນາະ ໄລ່ຊິເຫັນນີ້ເນາະ. ຮະ ມາກັບໂລດນະ. ເອົາໃຫ້ກັບໂລດ ມັນເຫຼືອກໍເອົາໄວ້ໃຊ້ລະວ່າ ພຸ້ນເດ້ ອາຈານໃຫຍ່ລາວຢືນຢູ່ພຸ້ນ ອາຈານໃຫຍ່ຢູ່ຫັ້ນ ອາຈານໃຫຍ່ໄດ້ຫັ້ນນະ ອາຈານໃຫຍ່ມານະ ບໍ່ຢູ່ໂລດ. ເດີ ເດີ ສູບຢາເດີ. ມາຕິ ມານັ່ງພີ້ຕິ ອາຈານໃຫຍ່ນະ ໂອ້ຍ ໄປດິໃສຢູ່ເນາະພຸ້ນ. ຮະ ເຮັດໂລດແລ້ວ ເຮັດໂລດ ກວດຂວດ ອາຈານນ້ອຍ ຂ້ອຍກໍອາຈານນ້ອຍນີ້ ອາຈານໃຫຍ່ ອາຈານໃຫຍ່ຢູ່ພີ້ ອາຈານໃຫຍ່ຢູ່ພີ້ ອາຈານໃຫຍ່ ອາຈານໃຫຍ່ ອາຈານໃຫຍ່ຂອງແທ້ເດ້. ຂ້ອຍວ່າຊິເຊົາສູບຢາທີ່ມື້ນີ້ ຂ້ອຍກໍເດັກນ້ອຍ ເລີ່ມຕົ້ນເລື່ອງມື້ນີ້ໄປເນາະ ຂ້ອຍເດັກນ້ອຍ ພີ້ຂອງແທ້ ຊິພາໄປສະຫວັນ. ໃສ່ເບິດແລ້ວ ແມ່ນເບິດເລີຍ. ມາກັບລູກເຂີຍບໍ່ຈັກດອກເນາະ. ອີຄິວນີ້ຕິ ຄື ໂອ້ຍ ເນາະ ເຮັດຄືເນາະ ໂອ້ຍ ອາຈານ ເອີຍ ອາຈານໃຫຍ່ເລີຍນີ້ ຂວດອອກຂວດເລີຍ. ມາຕັກຢາເຂົ້ານ້ຳໄດ້ແລ້ວ ບໍ່ມີໃຜຢູ່ຫັ້ນ ມີແຕ່ແອທອງຜູ້ດຽວຢູ່ຫັ້ນ. ຢູ່ໃສ? ຢູ່ເຮືອນເຈົ້າ ເຮືອນ ເຮືອນ ມື້ໃດ? ໂອ້ ເປັນມາແຕ່ຝາກທຳອິດ ທຳອິດບໍ່ນີ້? ມັນເລີ່ມຕົ້ນ ອັນນີ້ເພິ່ນກໍມາໄຂ່ມານີ້. ເຮັດຫຍັງຫະ? ນ້ຳກິນ ກິນຜູ້ດຽວຫະ? ວ້າຍ ເຂົາເຂົ້າມາໃຫ້ຈອກດຽວ ກິນຜູ້ດຽວ ແຖມຊິແບ່ງກັນກິນຈັ່ງໃດ? ໂອ້ ຕາຍແລ້ວ ຄໍແຫ້ງໄປເລີຍເດ້ນີ້. ນີ້ນ້ຳແຫ້ງຄໍແຫ້ງຢູ່ ຢາກກິນນ້ຳຢູ່ ສູບຢາແທນນະ. ມາ ມາ ເອົາ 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 ຕົ້ມນ້ຳ ນະ ໝໍ້ຕົ້ມນ້ຳ ເອົາຖອກອັນນັ້ນອອກເດີ ຢາ ເນາະ ປະກະຕິລາວເວົ້າ ແຕ່ມັນກໍຍອມກິນກັນ. ວ່າຊິມາ ເຊົ້າເອົາໄປແດ່ ເຂົາໂທມາ ໄປແດ່ເນາະ. ເພາະອັນນີ້ກໍນັ່ງໂສກັນຢູ່. ລາວມາເປົ່າໃຫ້ມາແລ້ວ ໂທຫາ ໂທຫາເອົາຢາ. ວ່າຊິໄປຫາປ້າຫຼົມ ປ້າຫຼົມກໍ ວ່ານີ້ ຫົວໃຈກໍຫັ້ນ ມີຫຍັງ ປ້າຫຼົມໃຫ້ໄປເອົາເກືອແຮ່ ເພິ່ນວ່າມັນມີເກືອແຮ່ກິນດີ ເຮົາກໍເອົາເມືອນຳໄປເລີຍ. ເຮົາທຳການສິ່ງໃດ ເມື່ອໃດ ຜູ້ໃດ